ມັດທາຍ ບົດທີ 21. ເມື່ອພະເຢຊູເຈົ້າກັບພວກສາວົກເຂົ້າໄປໃກ້ນະຄອນເຢຣູຊາເລັມແລ້ວ, ກໍມາຮອດບ້ານເບັດພາເຄ ທີ່ພູເຂົາມະກອກເທດ. ພະເຢຊູເຈົ້າໄດ້ໃຊ້ສາວົກສອງຄົນລ່ວງໜ້າໄປກ່ອນ, ໂດຍສັ່ງພວກເພິ່ນວ່າ, ຈົ່ງເຂົ້າໄປຍັງບ້ານຂ້າງໜ້ານັ້ນ, ແລະ ເມື່ອໄປຮອດ, ພວກເຈົ້າກໍຈະພົບລໍ້ແມ່ໂຕໜຶ່ງຖືກມັດຢູ່ກັບລູກຂອງມັນ. ຈົ່ງແກ້ມັນອອກ ແລະ ຈູງມາຫາເຮົາ. ຖ້າມີຜູ້ໃດເວົ້າສິ່ງໃດ, ຈົ່ງບອກຜູ້ນັ້ນວ່າ, ພະອົງເຈົ້າຕ້ອງການ, ແລ້ວລາວກໍຈະປ່ອຍໃຫ້ທັນທີ. ເຫດການໄດ້ເກີດຂຶ້ນເພື່ອໃຫ້ສຳເລັດຕາມທີ່ຜູ້ທຳນວຍກ່າວໄວ້ວ່າ, ຈົ່ງກ່າວບອກປະຊາຊົນນະຄອນຊີໂອນວ່າ, ເບິ່ງແມ້, ກະສັດຂອງເຈົ້າກຳລັງສະເດັດມາຫາເຈົ້າ. ເພິ່ນເປັນຜູ້ໃຈອ່ອນສຸພາບ ແລະ ນັ່ງເທິງຫຼັງລໍ້, ຄືນັ່ງເທິງຫຼັງລໍ້ນ້ອຍ, ລູກສັດໃຊ້ໂຕໜຶ່ງ. ສາວົກທັງສອງຈຶ່ງໄປເຮັດຕາມທີ່ພະເຢຊູເຈົ້າສັ່ງ. ພວກເພິ່ນຈູງລໍ້ແມ່ ແລະ ລູກຂອງມັນມາ, ເອົາເສື້ອຜ້າຂອງພວກຕົນປົກຫຼັງມັນ, ແລ້ວໃຫ້ພະເຢຊູເຈົ້າຂຶ້ນຂີ່. ແລ້ວປະຊາຊົນຕ່າງກໍວາງເສື້ອຜ້າຂອງຕົນປູຕາມທາງ. ບາງຄົນຕັດຟົດໄມ້ມາປູຕາມທາງ. ປະຊາຊົນທີ່ຍ່າງໄປທາງຫຼັງພະອົງຮ້ອງຂຶ້ນວ່າ, ໂຮຊານາແດ່ບຸດຂອງດາວິດ! ຂໍພະເຈົ້າອວຍພອນທ່ານຜູ້ທີ່ສະເດັດມາໃນນາມຂອງອົງພະຜູ້ເປັນເຈົ້າ! ຈົ່ງຊົງພະຈະເລີນ! ໂຮຊານາໃນທີ່ສູງສຸດ! ເມື່ອພະເຢຊູເຈົ້າເຂົ້າໄປນະຄອນເຢຣູຊາເລັມແລ້ວ, ປະຊາຊົນທົ່ວທັງນະຄອນກໍແຕກຕື່ນ ແລະ ຖາມກັນວ່າ, ຄົນນີ້ແມ່ນຜູ້ໃດ? ປະຊາຊົນຕອບວ່າ, ຄົນນີ້ແມ່ນພະເຢຊູເຈົ້າ, ຜູ້ທຳນວຍທີ່ມາຈາກເມືອງນາຊາເລັດ, ແຂວງຄາລີເລ. ແລ້ວພະເຢຊູເຈົ້າກໍເຂົ້າໄປໃນພະວິຫານ ແລະ ຂັບໄລ່ບັນດາຄົນຊື້ຂາຍໃນທີ່ນັ້ນອອກໄປ ແລະ ຂວ້ຳໂຕະຂອງຄົນແລກປ່ຽນເງິນກັບບ່ອນນັ່ງຂອງຄົນຂາຍນົກເຂົາ. ແລ້ວພະອົງກໍກ່າວຕໍ່ພວກເຂົາວ່າ, ມີຄຳຂຽນໄວ້ໃນພະຄຳພີວ່າ, ພະວິຫານຂອງເຮົາຈະເປັນທີ່ເອີ້ນວ່າ ສະຖານທີ່ແຫ່ງການໄຫວ້ວອນ, ແຕ່ພວກເຈົ້າໄດ້ເຮັດໃຫ້ເປັນຖ້ຳຂອງໂຈນ. ແລ້ວຄົນຕາບອດ ແລະ ຄົນຂາພິການກໍມາຫາພະເຢຊູເຈົ້າໃນພະວິຫານ, ແລະ ພະອົງກໍຊົງໂຜດພວກເຂົາໃຫ້ຫາຍດີ. ພວກຫົວໜ້າປຸໂລຫິດກັບພວກທຳມາຈານຈຶ່ງຂັດເຄືອງໃຈເມື່ອໄດ້ເຫັນສິ່ງທີ່ອັດສະຈັນ ຊຶ່ງພະອົງຊົງກະທຳ ແລະ ໄດ້ຍິນພວກເດັກນ້ອຍຮ້ອງໃນພະວິຫານວ່າ, ໂຮຊານາແດ່ບຸດດາວິດ! ດັ່ງນັ້ນພວກເຂົາຈຶ່ງຖາມພະອົງວ່າ, ເຈົ້າໄດ້ຍິນຄຳທີ່ພວກເຂົາກຳລັງຮ້ອງນັ້ນບໍ່? ພະເຢຊູເຈົ້າຕອບພວກເຂົາວ່າ, ໄດ້ຍິນແລ້ວ. ພວກເຈົ້າບໍ່ເຄີຍອ່ານຈັກເທື່ອບໍ ໃນຄຳທີ່ວ່າ, ພະອົງຊົງຈັດໃຫ້ຄຳສັນລະເສີນອັນແທ້ຈິງອອກມາຈາກປາກຂອງເດັກນ້ອຍອ່ອນ ແລະ ຜູ້ທີ່ຍັງກິນນ້ຳນົມຢູ່? ແລ້ວພະເຢຊູເຈົ້າກໍສະເດັດຈາກຄົນເຫຼົ່ານັ້ນ ອອກໄປຍັງບ້ານເບັດທານີ ເພື່ອພັກນອນຢູ່ທີ່ນັ້ນ. ແຕ່ເຊົ້າຂອງວັນຕໍ່ມາ, ຂະນະທີ່ພະເຢຊູເຈົ້າສະເດັດຄືນເຂົ້າໄປໃນນະຄອນ, ພະອົງຊົງຫິວອາຫານ. ເມື່ອພະອົງເຫັນຕົ້ນເດືອເທດກົກໜຶ່ງຢູ່ແຄມທາງ, ຈຶ່ງຍ່າງໄປທີ່ຕົ້ນໄມ້ນັ້ນ ແລະ ເຫັນວ່າບໍ່ມີໝາກ, ມີແຕ່ໃບເທົ່ານັ້ນ. ດັ່ງນັ້ນພະອົງຈຶ່ງກ່າວຕໍ່ຕົ້ນເດືອເທດວ່າ, ມຶງຢ່າໄດ້ເກີດໝາກອີກຕໍ່ໄປຈັກເທື່ອ. ໃນທັນໃດນັ້ນ, ຕົ້ນເດືອເທດກໍຫ່ຽວແຫ້ງລົງ. ເມື່ອພວກສາວົກເຫັນເຊັ່ນນີ້, ກໍປະຫຼາດໃຈ, ພວກເພິ່ນເວົ້າວ່າ, ດ້ວຍເຫດໃດນໍ ຕົ້ນເດືອເທດຈຶ່ງຫ່ຽວແຫ້ງຕາຍໃນທັນທີ? ພະເຢຊູເຈົ້າຕອບວ່າ, ເຮົາບອກພວກເຈົ້າຕາມຄວາມຈິງວ່າ, ຖ້າພວກເຈົ້າມີຄວາມເຊື່ອ ແລະ ບໍ່ສົງໄສ, ພວກເຈົ້າກໍຈະເຮັດຕໍ່ຕົ້ນເດືອເທດນີ້ໄດ້ ເໝືອນດັ່ງທີ່ເຮົາໄດ້ເຮັດ. ບໍ່ພຽງເທົ່ານັ້ນ, ພວກເຈົ້າຈະສາມາດສັ່ງແມ່ນແຕ່ພູເຂົາໜ່ວຍນີ້ວ່າ, ຈົ່ງເຈື່ອນລົງໄປສູ່ທະເລ, ກໍຈະເປັນໄປຕາມນັ້ນ. ຖ້າພວກເຈົ້າມີຄວາມເຊື່ອ, ພວກເຈົ້າກໍຈະໄດ້ຮັບຕາມທີ່ພາວະນາອະທິຖານຂໍໃນສິ່ງນັ້ນ. ເມື່ອພະເຢຊູເຈົ້າເຂົ້າໄປໃນພະວິຫານ, ໃນຂະນະທີ່ກຳລັງສັ່ງສອນຢູ່ນັ້ນ, ພວກຫົວໜ້າປຸໂລຫິດກັບພວກເຖົ້າແກ່ກໍມາຫາພະອົງ ແລະ ຖາມວ່າ, ເຈົ້າມີສິດຫຍັງທີ່ເຮັດການເຫຼົ່ານີ້? ຜູ້ໃດໃຫ້ສິດແກ່ເຈົ້າ? ພະເຢຊູເຈົ້າຕອບພວກເຂົາວ່າ, ເຮົາຂໍຖາມພວກເຈົ້າພຽງຂໍ້ດຽວ, ແລະ ຖ້າພວກເຈົ້າໃຫ້ຄຳຕອບແກ່ເຮົາ, ເຮົາກໍຈະບອກພວກເຈົ້າວ່າ ດ້ວຍສິດອັນໃດທີ່ເຮົາເຮັດການເຫຼົ່ານີ້. ຄືຜູ້ໃດໃຫ້ສິດແກ່ໂຢຮັນເພື່ອໃຫ້ບັບຕິສມາ, ພະເຈົ້າ ຫຼືວ່າມະນຸດໃຫ້? ພວກເຂົາຈຶ່ງໄດ້ປຶກສາກັນວ່າ, ພວກເຮົາຈະວ່າຢ່າງໃດ? ຫາກພວກເຮົາຕອບວ່າ ພະເຈົ້າໃຫ້, ລາວກໍຈະຖາມວ່າ ດ້ວຍເຫດໃດພວກເຮົາຈຶ່ງບໍ່ເຊື່ອໂຢຮັນ? ແຕ່ຖ້າພວກເຮົາຕອບວ່າ ມະນຸດໃຫ້, ພວກເຮົາກໍຢ້ານປະຊາຊົນ, ເພາະທຸກຄົນເຊື່ອວ່າໂຢຮັນເປັນຜູ້ທຳນວາຍ. ສະນັ້ນພວກເຂົາຈຶ່ງຕອບພະເຢຊູເຈົ້າວ່າ, ພວກເຮົາບໍ່ຮູ້. ແລ້ວພະອົງກໍຕອບພວກເຂົາວ່າ, ຝ່າຍເຮົາກໍຈະບໍ່ບອກພວກເຈົ້າເໝືອນກັນວ່າ ດ້ວຍສິດຫຍັງເຮົາຈຶ່ງເຮັດການເຫຼົ່ານີ້. ແຕ່ພວກເຈົ້າຄິດຢ່າງໃດກ່ຽວກັບເລື່ອງນີ້? ຊາຍຜູ້ໜຶ່ງມີລູກຊາຍສອງຄົນ. ລາວໄປຫາລູກກົກ ແລະ ສັ່ງວ່າ, ລູກເອີຍ, ວັນນີ້ເຈົ້າຈົ່ງໄປເຮັດວຽກໃນສວນອະງຸ່ນເດີ. ເຂົາຕອບພໍ່ວ່າ, ລູກບໍ່ໄປ. ແຕ່ຕໍ່ມາເຂົາເລີຍປ່ຽນໃຈແລ້ວກໍໄປ. ແລ້ວພໍ່ກໍໄປຫາລູກຊາຍຜູ້ທີສອງ ແລະ ສັ່ງຢ່າງດຽວກັນ. ລູກຂອງລາວຕອບວ່າ, ເຈົ້າ, ລູກຈະໄປ. ແຕ່ເຂົາບໍ່ໄປ. ໃນລູກສອງຄົນນີ້ ຜູ້ໃດເຮັດຕາມໃຈຂອງພໍ່? ພວກເຂົາຕອບວ່າ, ແມ່ນລູກກົກ. ພະເຢຊູເຈົ້າຈຶ່ງກ່າວຕໍ່ພວກເຂົາວ່າ, ເຮົາບອກພວກເຈົ້າຕາມຄວາມຈິງວ່າ, ຄົນເກັບພາສີ ແລະ ຍິງໂສເພນີ ກຳລັງເຂົ້າໄປໃນອານາຈັກຂອງພະເຈົ້າກ່ອນພວກເຈົ້າ. ເພາະໂຢຮັນບັບຕິສໂຕໄດ້ມາຊີ້ບອກທາງທີ່ຖືກຕ້ອງໃຫ້ພວກເຈົ້າ ແລະ ພວກເຈົ້າບໍ່ເຊື່ອເພິ່ນ. ສ່ວນຄົນເກັບພາສີ ແລະ ຍິງໂສເພນີໄດ້ເຊື່ອເພິ່ນ. ຝ່າຍພວກເຈົ້າ, ເຖິງແມ່ນໄດ້ເຫັນດັ່ງນີ້ແລ້ວກໍຕາມ, ແຕ່ພາຍລຸນມາ ພວກເຈົ້າກໍບໍ່ກັບໃຈ ແລະ ເຊື່ອເພິ່ນ. ຈົ່ງຟັງຄຳອຸປະມາເລື່ອງໜຶ່ງອີກ. ມີຄົນໜຶ່ງທີ່ເຮັດສວນອະງຸ່ນ. ເພິ່ນເຮັດຮົ້ວລ້ອມສວນໄວ້ ແລະ ສະກັດອ່າງເພື່ອໃຊ້ຢຽບໝາກອະງຸ່ນ ແລະ ທັງໄດ້ສ້າງຫໍຄອຍເພື່ອເຝົ້າຍາມໄວ້. ເພິ່ນໄດ້ເອົາສວນອະງຸ່ນໃຫ້ຄົນເຊົ່າ, ແລ້ວເພິ່ນກໍອອກໄປຈາກທີ່ນັ້ນ. ພໍເຖິງລະດູເກັບກ່ຽວມາ, ເພິ່ນກໍໃຊ້ບັນດາຜູ້ຮັບໃຊ້ຂອງຕົນໄປຫາພວກເຊົ່າສວນ ເພື່ອຮັບເອົາສ່ວນແບ່ງຂອງຕົນ. ແຕ່ພວກຄົນເຊົ່າສວນນັ້ນໄດ້ຈັບພວກຜູ້ຮັບໃຊ້ຂອງເພິ່ນ, ຂ້ຽນຕີຜູ້ໜຶ່ງ, ຂ້າຜູ້ໜຶ່ງ ແລະ ເອົາຫີນແກວ່ງໃສ່ຜູ້ໜຶ່ງ. ເຈົ້າຂອງສວນໄດ້ໃຊ້ຜູ້ຮັບໃຊ້ຄົນອື່ນໆໄປອີກ ເປັນຈຳນວນຫຼວງຫຼາຍກວ່າຄັ້ງທຳອິດ, ແຕ່ພວກຄົນເຊົ່າສວນກໍເຮັດຕໍ່ຄົນເຫຼົ່ານັ້ນເຊັ່ນດຽວກັນ. ໃນທີ່ສຸດ, ເພິ່ນຈຶ່ງໃຊ້ລູກຊາຍຂອງຕົນໄປຫາພວກເຂົາ, ໂດຍຄິດວ່າ, ພວກເຂົາຄົງຈະໃຫ້ຄວາມນັບຖືແກ່ລູກຊາຍຂອງເຮົາຢ່າງແນ່ນອນ. ແຕ່ເມື່ອຄົນເຊົ່າສວນເຫຼົ່ານັ້ນເຫັນລູກຊາຍຂອງເພິ່ນ, ພວກເຂົາຈຶ່ງເວົ້າຕໍ່ກັນແລະກັນວ່າ, ຄົນນີ້ແຫຼະເປັນເຈົ້າຂອງມໍລະດົກ, ຈົ່ງຂ້າມັນເສຍ, ແລ້ວພວກເຮົາກໍຈະໄດ້ມໍລະດົກຂອງມັນ. ດັ່ງນັ້ນ, ພວກເຂົາຈຶ່ງຈັບລູກຊາຍຂອງເຈົ້າຂອງສວນໂຍນຖິ້ມອອກໄປນອກສວນແລ້ວຂ້າເສຍ. ເຫດສະນັ້ນ, ເມື່ອເຈົ້າຂອງສວນອະງຸ່ນມາ, ເພິ່ນຈະເຮັດຢ່າງໃດຕໍ່ຄົນເຊົ່າສວນເຫຼົ່ານັ້ນ? ພວກເຂົາຕອບວ່າ, ເພິ່ນຈະຕ້ອງລົງໂທດຄົນຊົ່ວເຫຼົ່ານັ້ນຢ່າງຮ້າຍແຮງ ແລະ ຂ້າຖິ້ມເສຍ, ແລ້ວຍົກສວນອະງຸ່ນນັ້ນໃຫ້ຄົນອື່ນເຊົ່າ, ຄືຜູ້ທີ່ຈະນຳຜົນທີ່ເກັບໄດ້ມາໃຫ້ເພິ່ນຖືກຕ້ອງຕາມລະດູການ. ແລ້ວພະເຢຊູເຈົ້າກໍກ່າວແກ່ພວກເຂົາວ່າ, ພວກເຈົ້າບໍ່ເຄີຍອ່ານໃນພະຄຳພີບໍ? ໃນຕອນທີ່ກ່າວວ່າ, ຫີນທີ່ນາຍຊ່າງກໍ່ໄດ້ໂຍນຖິ້ມແລ້ວ, ເພາະຖືວ່າໄຮ້ຄ່າ, ກໍກາຍເປັນຫີນເສົາເອກສຳຄັນກວ່າໝູ່ໝົດ. ເລື່ອງນີ້ມາຈາກອົງພະຜູ້ເປັນເຈົ້າ, ຜູ້ຊຶ່ງເປັນການປະຫຼາດແກ່ຕາຂອງພວກເຮົາ. ດັ່ງນັ້ນແຫຼະ, ເຮົາຈຶ່ງບອກພວກເຈົ້າວ່າ, ລາຊະອານາຈັກຂອງພະເຈົ້າຈະຖືກຍົກໜີໄປຈາກພວກເຈົ້າ ແລະ ມອບໃຫ້ແກ່ຊົນຊາດໜຶ່ງ, ຊຶ່ງຈະໃຫ້ຜົນດີສົມກັບຊົນຊາດນັ້ນ. ຜູ້ໃດລົ້ມທັບຫີນນີ້, ຜູ້ນັ້ນຈະຕ້ອງແຕກຫັກໄປ, ແຕ່ຖ້າຫີນນັ້ນຈະຕົກທັບຜູ້ໃດ, ຜູ້ນັ້ນຈະແຫຼກໝຸ່ນໄປ. ເມື່ອພວກຫົວໜ້າປຸໂລຫິດ ແລະ ພວກຟາຣິຊາຍໄດ້ຍິນຄຳອຸປະມານີ້, ກໍຮູ້ໄດ້ວ່າພະອົງເວົ້າເຖິງພວກເຂົາ. ດັ່ງນັ້ນ, ພວກເຂົາຈຶ່ງພະຍາຍາມຈັບພະອົງ, ແຕ່ພວກເຂົາຢ້ານປະຊາຊົນ, ເພາະປະຊາຊົນຖືວ່າພະເຢຊູເຈົ້າເປັນຜູ້ທຳນວາຍ.